ເນາະ. ຫຼັງຈາກທີ່ເຮົາສ້າງແຜນລາຍຈ່າຍປະຈຳປີ, ສ້າງແຜນລາຍຈ່າຍປະຈຳງວດໜຶ່ງ ງວດສອງແລ້ວເນາະ, ຕໍ່ໄປກໍແມ່ນຟັງຊັນການສະຫຼຸບລາຍຮັບລາຍຈ່າຍເນາະ. ເຮົາຄລິກເຂົ້າມາທີ່ປຸ່ມສະຫຼຸບລາຍຈ່າຍນີ້ເລີຍເນາະ. ຈະໂຊໜ້າຕ່າງນີ້ຂຶ້ນມາເນາະ. ເບື້ອງຂວານີ້ກໍຈະເປັນຫົວຂໍ້ຂອງເອກະສານເນາະ, ເບື້ອງຊ້າຍຈະເປັນບ່ອນຄົ້ນຫາເງື່ອນໄຂອີ່ຫຍັງຕ່າງໆເລີຍເນາະ. ລອງຄົ້ນຫາເບິ່ງ 2027 ທີ່ເຮົາເຮັດນີ້ມີບໍ່ເນາະ. ນີ້ສາມາດເລືອກເດືອນໄດ້ວ່າຊິຄົ້ນຫາໃນຊ່ວງເວລາເດືອນໃດເນາະ. ກໍແມ່ນງວດໜຶ່ງ ງວດສອງ ກໍແມ່ນເດືອນໜຶ່ງ ເດືອນສອງ ເດືອນສາມນີ້ເນາະ. ຄົ້ນຫາຢູ່ພາຍໃນ 3 ເດືອນນີ້ກໍໄດ້ເນາະ. ຄົ້ນຫາເບິ່ງເນາະ ບໍ່ມີເນາະ. ຂັ້ນຕອນນີ້ຄວາມໝາຍກໍຄື ຫຼັງຈາກທີ່ວ່າເຮົາສ້າງແຜນລາຍຈ່າຍງົບປະມານໄປແລ້ວເນາະ, ເພິ່ນກໍຈະອະນຸມັດໃຫ້ເຮົາເນາະ ວ່າເພິ່ນຊິອະນຸມັດເທົ່າໃດ, ພາກນີ້ເທົ່າໃດ, ພາກນີ້ເທົ່າໃດເນາະ. ແລ້ວເຮົາກໍຄ່ອຍສາມາດໄປຕີໃບຂໍຖອນໄດ້ເນາະ ຫຼືວ່າໃບຊີບົວເນາະ. ສ່ວນໃບອະນຸມັດນີ້ ຫຼືເອີ້ນອີກຢ່າງໜຶ່ງວ່າແມ່ນໃບສີຟ້າເນາະ, ເຮົາຊິມີວິທີການບັນທຶກແນວໃດເນາະ, ເຮັດແນວໃດເນາະ. ໃຫ້ເຮົາສັງເກດເບິ່ງທາງເບື້ອງຊ້າຍນີ້ເນາະ, ມັນຈະຂຽນວ່າບັນທຶກໃບຂໍອະນຸມັດໃບສີຟ້ານີ້, ໃຫ້ເຮົາຄລິກ ແລ້ວຈະໃຫ້ເຮົາເລືອກເນາະ ວ່າໃບອະນຸມັດຂອງງວດໃດເນາະ, ງວດໜຶ່ງບໍ ງວດສອງ ງວດສາມ ງວດສີ່ ຫຼືວ່າງວດໜຶ່ງ ງວດສອງພ້ອມກັນເລີຍບໍ ຫຼືວ່າງວດສາມ ງວດສີ່ພ້ອມກັນ ຫຼືວ່າເບິດປີອະນຸມັດບາດດຽວເລີຍເນາະ, ຕາມແຕ່ລະຂັ້ນທ້ອງຖິ່ນບາງເທື່ອອາດຈະບໍ່ຄືກັນເນາະ. ອັນນີ້ເຮົາເຮັດເປັນເງື່ອນໄຂໄວ້ເນາະ. ສົມມຸດເຮົາຍົກຕົວຢ່າງວ່າງວດໜຶ່ງ ພາກ 61 ເນາະ, ຄລິກເຂົ້າມາເນາະ. ອັນນີ້ຈະແມ່ນຕົວເລກທີ່ວ່າແຜນເຮົາໄດ້ຂຶ້ນມາ, ແຜນງວດໜຶ່ງນັ້ນ ເຮົາຂຶ້ນມາມີແຕ່ເທົ່ານີ້ເນາະ. ແລ້ວໃບສີຟ້າທີ່ວ່າເພິ່ນອະນຸມັດໃຫ້, ເພິ່ນອະນຸມັດໃຫ້ຫ່ວງໃດເນາະ, ພະນັກງານສົມບູນບໍ ຫຼືວ່າພະນັກງານເຂົ້າໃໝ່ ຫຼືວ່າອີ່ຫຍັງຕ່າງໆເນາະ. ຖ້າເພິ່ນອະນຸມັດໃຫ້ເບິດງວດເລີຍ, ເຮົາກໍສາມາດຕິກຢູ່ນີ້ໄດ້ເນາະ. ເງິນທີ່ວ່າຢູ່ຍອດເຫຼືອ ມັນກໍຈະຍ້າຍມາຫ້ອງອະນຸມັດຄັ້ງນີ້ເບິດເລີຍເນາະ. ຫຼືວ່າເພິ່ນອະນຸມັດໃຫ້ແຕ່ເງິນເດືອນພະນັກງານສົມບູນບໍ ເຮົາກໍຕີໃສ່ແຕ່ພະນັກງານສົມບູນກໍໄດ້ເນາະ, 825 ລ້ານເນາະ. ຍອດຍັງເຫຼືອກໍຈະເປັນສູນເນາະ. ແຕ່ຖ້າເພິ່ນອະນຸມັດເບິດເລີຍ ເຮົາກໍຕິກອະນຸມັດເບິດເນາະ ພ້ອມກັນ. ຖືວ່າບັນທຶກໄດ້ເນາະ. ມັນກໍຈະມາໂຊເປັນຫົວຂໍ້ເອກະສານຢູ່ນີ້ເນາະ ວ່າພາກ 61 ງວດໜຶ່ງ ງົບປະມານມີເທົ່ານີ້ເນາະ, ຍັງບໍ່ສຳເລັດເນາະ. ຄັນຍັງບໍ່ສຳເລັດນີ້ ເຮົາສາມາດເຂົ້າໄປແກ້ໄຂໄດ້ເນາະ, ສາມາດຄລິກດັດແກ້ ເຂົ້າມາແກ້ໄຂໄດ້ ແປງໄດ້ເນາະ. ຫຼັງຈາກທີ່ວ່າ ຄັນວ່າເຮົາກວດແລ້ວເນາະ, ຫຼັງຈາກເຮົາກວດແລ້ວ ຢັ້ງຢືນວ່າມັນຖືກແລ້ວເນາະ, ເຮົາກະມີແຕ່ມາໃສ່ເລກທີໃບອະນຸມັດຫັ້ນເນາະ, ເລກທີເທົ່າໃດເນາະ, ລົງວັນທີເທົ່າໃດເນາະ, ແລ້ວກະຕິກຢັ້ງຢືນເນາະ, ບັນທຶກ. ບ່ອນສຳເລັດມັນກໍຈະຂຶ້ນເນາະ, ເຮົາກໍສາມາດໄປຕີໃບຂໍຖອນໄດ້ເລີຍເນາະ. ຖືວ່າບັນທຶກສຳເລັດແລ້ວເນາະ, ໃບສີຟ້າຂອງພາກ 61 ເນາະ. ບັດນີ້ເຮົາລອງຢາກບັນທຶກຂອງງວດໜຶ່ງຄືກັນ ແຕ່ວ່າເປັນພາກ 62 ລອງເບິ່ງເນາະ. ເຮົາກໍຄລິກເລືອກທີ່ບັນທຶກໃບຂໍອະນຸມັດໃບສີຟ້ານີ້ຄືເກົ່າເນາະ. ປຶບ ເຮົາກໍມາເລືອກງວດໜຶ່ງຄືເກົ່າ ພາກ 62 ເນາະ, ກໍຈະໂຊເງິນພາກ 62 ຂຶ້ນມາ ມີໜຶ່ງຫ່ວງ ສອງຫ່ວງນີ້ເນາະ. ຄັນອະນຸມັດເບິດເລີຍ ເຮົາກະຕິກເລືອກເນາະ, ບາດດຽວເລີຍກໍໄດ້. ຄັນວ່າເພິ່ນອະນຸມັດບໍ່ເບິດເລີຍ ເຮົາກໍສາມາດ ສົມມຸດວ່າເພິ່ນອະນຸມັດໃບທຳອິດນີ້ມີແຕ່ 200 ລ້ານ ສົມມຸດວ່າຈັ່ງຊີ້ ໂຕນີ້ນີ້ອະນຸມັດເບິດເລີຍເນາະ. ຍອດຄົງເຫຼືອໂຕນີ້ກໍຈະຫາຍໄປ ແຕ່ວ່າໂຕນີ້ກໍຍັງຢູ່ 250 ລ້ານເນາະ. ກໍໃສ່ເລກທີ ວັນທີ ແລ້ວກໍກົດຢັ້ງຢືນ ແລ້ວກໍບັນທຶກເນາະ. ກໍຈະເປັນພາກ 62 ໝວດ 1 ຄືກັນເນາະ ງົບປະມານເທົ່ານີ້ເນາະ. ແລ້ວຖ້າວ່າເພິ່ນອະນຸມັດໃຫ້ອີກ ເຮົາກໍສາມາດໄປຕີໄດ້ອີກເນາະ ພາກ 62 ຄືເກົ່າ. ລອງເຂົ້າມາເບິ່ງເນາະ ເຫັນບໍ່? ເງິນທີ່ສາມາດອະນຸມັດໄດ້ກໍເຫຼືອແຕ່ເທົ່ານີ້ເນາະ. ອະນຸມັດໄປແລ້ວນີ້ເທົ່ານີ້ ອະນຸມັດຄັ້ງນີ້ເຮົາຊິອະນຸມັດເທົ່າໃດ? ຄັນສົມມຸດເພິ່ນອະນຸມັດໃຫ້ເບິດ ເຮົາກໍກົດໃສ່ອະນຸມັດເບິດ ເງິນກໍຈະຫາຍໄປເນາະ. ເລກທີຄືເກົ່າເນາະ ວັນທີ ແລ້ວກໍກົດຢັ້ງຢືນ. ມັນກໍຈະເປັນສອງຫົວຂໍ້ ພາກ 62 ໝວດ 1 ຄືກັນເນາະ ຕ່າງແຕ່ວ່າອະນຸມັດໃຫ້ສອງເທື່ອເນາະ. ບາດນີ້ເຮົາຊິຕີໃບສີບົວ ເຮົາຊິເຮັດແນວໃດເນາະ? ເຮົາກໍຕ້ອງໄດ້ເລືອກວ່າເຮົາຊິຕີໃບສີບົວ ຫຼືວ່າໃບຂໍຖອນຫັ້ນຂອງພາກໃດ ງວດໃດເນາະ. ສົມມຸດເຮົາຊິຕີໃບຂໍຖອນຂອງພາກ 61 ເຮົາກໍຄລິກເລືອກພາກ 61 ແລ້ວເຮົາກໍຄ່ອຍມາເລືອກໃບສີບົວຢູ່ລຸ່ມນີ້ເນາະ. ປຶບ ກໍຈະໂຊຂຶ້ນມາເນາະ. ໃບສີບົວນີ້ເຮົາສາມາດຕີໄດ້ຫຼາຍໆເທື່ອເນາະ. ບາງເທື່ອເພິ່ນກະອາດຂໍຖອນບໍ່ເບິດເນາະ ຕ່າງແຕ່ວ່າອະນຸມັດເບິດແລ້ວ ແຕ່ວ່າອາດຈະໄປຂໍຖອນ 300 ລ້ານກ່ອນເນາະ ສົມມຸດວ່າຈັ່ງຊີ້ ຂອງເງິນເດືອນພື້ນຖານເນາະ. ບັນທຶກເນາະ ຕ້ອງໃສ່ວັນທີກ່ອນເນາະ ວັນທີ 001 ວັນທີນີ້ເນາະ ບັນທຶກ ວັນທີສະເໜີຈ່າຍບໍ່ຖືກຕ້ອງ. ຕ້ອງໃສ່ 2027 ເນາະ ເພາະວ່າເຮັດຢູ່ 2027 ເດືອນ 3 ເນາະ. ບັນທຶກເນາະ ບັນທຶກຂໍ້ມູນສຳເລັດເນາະ. ມັນກໍຈະມາໂຊເປັນຮູບຂອງຫົວເອກະສານຕົວນີ້ເນາະ ໃບຂໍຖອນຂອງໃບອະນຸມັດຕົວນີ້ເນາະ. ເນາະ ຖ້າສົມມຸດເຮົາຈະຂໍຖອນອີກ ເຮົາກໍຄລິກເລືອກຫົວຂໍ້ເກົ່ານີ້ ເຮົາກໍມາເລືອກໃບຂໍຖອນຄືເກົ່າເນາະ. ເຮົາກໍຈະສັງເກດເຫັນວ່າສະເໜີຈ່າຍໄປແລ້ວ 300 ລ້ານ ຍັງຢູ່ເທົ່ານີ້ເນາະ. ອັນນີ້ເຮົາສະເໜີຈ່າຍອີກ 300 ລ້ານອີກເນາະ. ວັນທີ 9 ເລກທີ 02 ເນາະ ທີເດືອນປີ 2027 ເດືອນ 3 ຄືເກົ່າ ທີ 25 ບັນທຶກເນາະ. ຈະໂຊສອງໂຕນີ້ເນາະ ເລກທີ 01 ແລະ ເລກທີ 02 ເຮົາຕີໃບຂໍຖອນສອງເທື່ອເນາະ. ນີ້ເຮົາຢາກຕີອີກ ເຮົາກໍເລືອກອີກເນາະ ແລ້ວກໍມາເລືອກຕີໃບຂໍຖອນນີ້ອີກເນາະ. ກໍຊິເຫຼືອເງິນຢູ່ ເຫັນບໍ່ ມັນກໍຈະໄປລວມກັນວ່າສະເໜີຈ່າຍໄປແລ້ວ 600 ລ້ານເນາະ ໃນສອງໃບຫັ້ນ ກໍຊິເຫຼືອຢູ່ແຕ່ເທົ່ານີ້ເນາະ. ສຳລັບບ່ວງພະນັກງານສົມບູນ ນີ້ ຄັນສົມມຸດເຮົາສະເໜີເບິດເນາະ ບັນທຶກ ຕ້ອງໃສ່ວັນທີເນາະ ເລກທີ 003 ເນາະ. 11 ບັນທຶກ ກໍຈະມາໂຊຈັ່ງຊີ້ 01 02 03 ແມ່ນບໍ່? ຈາກເຮົາຕີໃບຂໍຖອນແລ້ວເນາະ ເຮົາລອງຕີອີກເບິ່ງໄດ້ບໍ່ເນາະ? ຄລິກເລືອກຄືເກົ່າເນາະ ໃບ ເນາະ ບ່ວງນີ້ມັນກໍຈະ ເຮົາກໍຈະບໍ່ສາມາດຕີໄດ້ອີກແລ້ວເນາະ. ຕີແລ້ວມັນກໍຈະເປັນຕົວເລກຕິດລົບຢູ່ແລ້ວເນາະ ເພາະວ່າເຮົາໄດ້ໃຊ້ຈ່າຍເງິນໄປເບິດລະ. ເຮົາກໍຕີແຕ່ພາກອື່ນໄດ້ເນາະ ເປັນຫ່ວງສາລະບານອື່ນທີ່ວ່າເຮົາຍັງບໍ່ເຄີຍຂໍຖອນເນາະ. ເນາະ ຫຼັງຈາກເຮົາສະເໜີຕີໃບຂໍຖອນໄປແລ້ວເນາະ ຫຼັງຈາກເພິ່ນອະນຸມັດຈ່າຍອີ່ຫຍັງຕ່າງໆເນາະ ເຮົາກະຕ້ອງໄດ້ມາຄລິກຢັ້ງຢືນສຳເລັດນີ້ເນາະ. ສົມມຸດຍົກຕົວຢ່າງວ່າໃບທຳອິດນີ້ເນາະ ມັນຍັງບໍ່ໄດ້ຂຶ້ນເລກສຳເລັດເນາະ ເຮົາກໍຄລິກເລືອກໃບນີ້ ແລ້ວກໍມາດັດແກ້ເນາະ. ດັດແກ້ແລ້ວເຮົາກໍມາຕິກວ່າຢັ້ງຢືນສະເໜີຈ່າຍແລ້ວເນາະ. ວັນທີເຫັນດີຈ່າຍເດ ວັນທີເທົ່າໃດ ສະເໜີໄປທີ 10 ເນາະ ເດືອນ 3 2027 ເຫັນດີຈ່າຍອາດຈະແມ່ນອີກ 5 ມື້ຖັດມາບໍ ຊີ້ເນາະ 7 ເດືອນ 3 ທີ 15 ຊີ້ເນາະ. ແລ້ວກໍຢັ້ງຢືນເຫັນດີຈ່າຍ. ມື້ເບີກຈ່າຍຕົວຈິງເທົ່າໃດເນາະ ເຮົາກໍໃສ່ໄປ ອາດຈະແມ່ນມື້ດຽວກັນກັບເຫັນດີຈ່າຍແມ່ນບໍ່ ວ່າອີກ 5 ມື້ຖັດມາກໍໄດ້ເນາະ ທີ 20 ເນາະ. ມື້ຕີໃບຂໍຖອນທີ 10 ເຫັນດີຈ່າຍທີ 15 ເບີກຈ່າຍທີ 20 ຊີ້ເນາະ. ກໍຄລິກຢັ້ງຢືນ ແລ້ວກໍບັນທຶກ ສຳເລັດເນາະ. ກໍຈະຂຶ້ນຕິກ ຕິກວ່າແນວນີ້ເນາະ. ຖືວ່າເຮົາເຂົ້າໄປແກ້ໄຂບໍ່ໄດ້ແລ້ວ ໃບຂໍຖອນໃບນີ້ຖືວ່າສຳເລັດແລ້ວເນາະ. ໃບອື່ນກໍຄືກັນເນາະ. ສ່ວນພາກອື່ນກໍຄືກັນເນາະ. ສົມມຸດເຮົາຊິຕີໃບຂໍອະນຸມັດເນາະ ເຮົາກໍຄລິກເລືອກງວດໃດງວດໜຶ່ງ ພາກ 63 ຄືກັນເນາະ ຫຼືວ່າເຮົາຊິຕີງວດສອງ ພາກ 61 ຄືກັນ ເຮົາກໍເລືອກພາກ 61 ອະນຸມັດທັງເບິດ ເຮົາກໍຕິກອະນຸມັດທັງເບິດ ບັນທຶກເນາະ. ຫຼັງຈາກນັ້ນມັນຈະບໍ່ເຫັນເນາະ ເພາະວ່າດຽວນີ້ເຮົາຄົ້ນຫາຢູ່ໃນຊ່ວງເດືອນ 3 ເນາະ. ຄັນວ່າແມ່ນງວດສອງ ມັນຈະຕົກຢູ່ປະມານເດືອນ 4 ຫຼືວ່າເດືອນ 5 ເນາະ. ເຮົາກໍຄລິກເລືອກເມສາ ຄົ້ນຫາເບິ່ງເນາະ ກໍຈະໂຊຂຶ້ນມາງວດສອງເນາະ. ປະມານນີ້ເນາະ ສຳລັບການຟັງຊັນສະຫຼຸບລາຍຮັບລາຍຈ່າຍເນາະ. ມັນກໍຈະເປັນການ ຫຼັງຈາກທີ່ເຮົາສ້າງແຜນແລ້ວເນາະ ສ້າງແຜນແລ້ວ ເພິ່ນອະນຸມັດແລ້ວ ເຮົາກໍມີແຕ່ໄປຕີໃບຂໍອະນຸມັດເລີຍເນາະ. ຫຼັງຈາກຕີໃບຂໍອະນຸມັດໃບສີຟ້າແລ້ວ ເພິ່ນອະນຸມັດມາໃຫ້ແລ້ວ ເຮົາກໍມາຕີໃບຂໍຖອນໃບສີບົວເນາະ ວ່າເຮົາຈ່າຍອີ່ຫຍັງແດ່ ຈ່າຍເງິນເດືອນພະນັກງານເນາະ ອີ່ຫຍັງຕ່າງໆເນາະ. ກໍຊິມີສ່ຳນັ້ນເນາະ ສຳລັບຟັງຊັນສະຫຼຸບລາຍຮັບລາຍຈ່າຍ.